ຊື້ຫຍັງ? ອ້າຍຖາມ ບໍ່ແມ່ນວ່າຊິໄປໃສ? ນ້ຳຂີງ. ຢູ່ໃສບ້ານເຈົ້າ? ບ້ານບົກນີ້. ເຄີຍເຫັນອ້າຍບໍ່? ຮະ? ບໍ່ເຄີຍເຫັນ. ດຽວປົດໝວກກັນເນາະ. ອັນນີ້ເຄີຍເຫັນບໍ່? ບໍ່ເຄີຍຫວາ? ຮູ້ຈັກອັນນ່າ ຊ່ອງຕຽງຄຳບໍ່? ຕຽງຄຳນາກາຍ. ເຄີຍເຫັນຜ່ານໆບໍ່? ເອົ້າ ບັດນີ້ເຄີຍ ບັດນີ້ ເອົ້າ. ໄດ້ມາຄັ້ງໜຶ່ງ ຊາບຊຶ້ງຢູ່ໃນດວງໃຈ ດິນແດນທີ່ງາມວິໄລ ໃຜໄດ້ໄປເປັນຕາສະອອນ ມາເຫັນຂ້າງໜຶ່ງ ສຸນຂ້າງໜຶ່ງ ມັນແສນອອນຊອນ ສາວນາຮີ ໃຈອ້າຍສະທ້ອນ ງາມງອນ ຫຼົງຮັກຝາກໃຈ. ໂອ້ ມີລົມຂະໜາດພີ່ນ້ອງ ບ້ານເພິ່ນມື້ນີ້ ມີລົມແຮງຂະໜາດ. ດຽວໄປລ້ຽງນ້ອງຂວັນໜ້ອຍໜຶ່ງກ່ອນ. ທີ່ຈິງຮ້ານຄ້າຢູ່ຈຸດນີ້ກໍມີຢູ່ສອງສາມບ່ອນເນາະ. ກໍຖືວ່າບໍ່ຈຳເປັນຕ້ອງໄດ້ອອກໄປເຂດນອກ ບໍ່ຈຳເປັນຕ້ອງອອກໄປເຂດນອກເລີຍ. ນີ້ອ້າຍສະອອນເສົາເຮືອນຫຼັງນີ້ ຫຼັງເສົາບັກໃຫຍ່ໜຶ່ງ. ໂອ້ຍ ເປັນຕາສະອອນ. ນີ້ ໄປ ດຽວອ້າຍລ້ຽງນ້ຳກ່ອນ. ເພິ່ນວ່າໄປໃສ? ເພິ່ນວ່າຫຍັງ? ຢູ່ໃສ? ເຮືອນຫຼັງໃດ? ຫຼັງນີ້ບໍ? ຖ້າເຮົາອັນນີ້ ຖ້າເຮົາ ຖ້າບ່າວຕຽງນີ້ບໍ? ຖ້າບ່າວຕຽງທອງ. ໂອ້ ຕຽງຄຳ ຕຽງຄຳ. ໂອ້ຍ ເອີ້ນຊື່ກໍບໍ່ຖືກແລ້ວນີ້. ໄປ ຂຶ້ນໄປມາ ໃຫ້ນ້ອງຂວັນ ໃຫ້ນ້ອງຂວັນພາຂຶ້ນໄປ. ໂອ້ ໂອ້ ນີ້ ເອົາລົດໄຖຫັ້ນ ວ່າຫຍອກເພິ່ນ ວ່າຫຍອກ ວ່າຫຍອກ. ໄປ ໄປ ຂຶ້ນໄປ ຂຶ້ນໄປ. ອໍ ເຮືອນແມ່ເຖົ້າຫຍັງອັນນີ້ຫາ? ເຮືອນແມ່ເຖົ້າເລີ. ໂອ້ ເບິ່ງ ເບິ່ງ ເບິ່ງ. ອໍ ເພິ່ນຢູ່ຈັກຄົນເກາະ? ເພິ່ນຢູ່ສາມ ລູກສອງ ສາມຊະລາ ແລ້ວກໍຫຼານ. ຫຼານສອງຄົນ ຫຼານສອງຄົນ ແລ້ວກໍເຮືອນຢູ່ບໍ່ມີ ເງິນຢູ່ຊື້ເຂົ້າກໍບໍ່ມີ ບ່າວຕຽງທອງ ບ່າວຕຽງຄຳເອີຍ. ໂອ້ຍເນາະ ຊິໄດ້ໂທຫາບ່າວຕຽງທອງແລ້ວນີ້ ບ່າວຕຽງຄຳນີ້ກໍໄດ້. ໂອ້ ຢູ່ຈັກຄົນແມ່ເຖົ້າ? ຢູ່ຈັກຄົນ? ໄປນະ ພຸ້ນນະ ໄປນະ ໄປນະ ກໍ ສາມຄົນ ສອງຄົນ ສອງ ລູກສອງ ສາມຊະລານ ສາມຊະລານ ສີ່ເປັນຫ້າຄົນ. ໂອ້ ມີແຕ່ຫຼານ. ລູກຜູ້ຍິງຜູ້ຊາຍ ຜູ້ໃດລູກລາວ? ເດ້ ໃສ? ອັນນີ້ບໍ? ຢູ່ນຳດຽວ ຢູ່ນຳແມ່ເດ້. ເຈົ້າມາຢູ່ນຳແມ່. ແມ່ນ. ຜົວໄປໃສ? ຜົວຢູ່ເຮືອນເຂົາ. ຮະ? ຢູ່ຜູ້ດຽວຂ້ອຍແຫຼະ ບໍ່ມີໃຜຢູ່ນຳລາວ ເມຍຢູ່ເຮືອນເມຍ. ອ້າວ ບັດຜົວກັບເມຍພັດແຍກດຽວຢູ່. ຜົວກໍຢາກເຂົ້າຢູ່ເຮືອນແມ່ ເມຍກໍຢາກເຂົ້າຢູ່ເຮືອນແມ່. ອ້າວ ຂ້ອຍກໍມີເມຍໝົດ ເວົ້າຂ້ອຍຢູ່ເຄິ່ງກາງ. ໂອ້ ເມຍກໍບໍ່ມີຜູ້ຍິງ ເມຍກໍຫາເຮັດກິນ ເຮັດໄຮ່ເຮັດນາລ້ຽງລູກ ຜົວບໍ່ໄດ້ເຮັດນຳ. ອໍ ເພາະອັນຜົວກໍພັດມີພາລະຮັບຜິດຊອບແມ່ ຕົວເອງກໍເລີຍມາຮັບຜິດຊອບແມ່ອີກ ກໍເລີຍຢູ່ໃຜຢູ່ມັນ. ບັດຍາມອັນນັ້ນລະຈັ່ງໄປອັນນັ້ນ. ເອົາ ເວົ້າເລື່ອງນັ້ນອີກເນາະ ມ່ວນໄປອີກແນວໜຶ່ງອີກ. ເອົາ ແມ່ເຖົ້າເພິ່ນຊື່ຫຍັງເກາະ? ຊື່ໂນ ຊື່ໂນ. ເບິ່ງແມ່ຂາແມ່ເຖົ້ານະ. ເບິ່ງ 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 ໄປເບິ່ງ ເບິ່ງ ຊື່ເດີຍ. ອໍ ບວມເຄີບອັນນີ້. ໄປຮອດແຂກເລີຍ ໄປຮອດແຕ່ແຂກ ຢືມບ້ານຢືມເມືອງ ຍັງບໍ່ທັນໄດ້ໝົດເງິນໜີ້ສິນເພິ່ນກະ. ມັນກໍບໍ່ໄດ້ເປັນບວມເດ້ ມັນແຂງ. ແຂງເລີຍຫະ? ບໍ່ ມັນກໍອ່ອນຢູ່ ບໍ່ປານລະເຈັບ ລາວບໍ່ເຈັບ ລາວ ບໍ່ເຈັບ ແຕ່ວ່າໄຂ້ ມັນຮ້ອນ. ຮ້ອນນະເນາະ ໂພະອະແລ ຄັນບໍ່ໂພະມັນປ້ຳຂຶ້ນ ພີ່ນ້ອງເຄີຍເຫັນບໍ່ ອັນພະຍາດແບບຊີ້ນີ້ ກໍລອງຄອມເມັນເບິ່ງເນາະພີ່ນ້ອງເນາະ ວ່າມັນເປັນພະຍາດ ຢູ່ບໍ່ຢູ່ລະບວມຂຶ້ນເນາະແມ່ເຖົ້າ. ເອີ ມັນບວມຂຶ້ນເຂົ້າ ເຊັກຊີຂະໜາດ ເຊັກຊີແຫຼະ ເຮັດເຊັກຊີຂະໜາດ. ໂອ້ ອັນນີ້ລູກເຈົ້າກໍມາຢູ່ນຳລາວນີ້ເລີຍ. ເອົາ ບໍ່ໄດ້ໄປຢູ່ນຳພໍ່ນຳຊະ? ມາຢູ່ແລ້ວ ມາຢູ່ນຳແມ່ພີ້ເບິດເນາະ. ຢູ່ນຳແມ່ນຳເຮົາບໍ່ ເອີ ແມ່ເຖົ້າລະນອນນີ້ ນອນນີ້. ຫ້ອງນ້ຳຫ້ອງໃນເຂົ້າຢູ່ເສີຍ ບໍ່ມີຫ້ອງນ້ຳຫ້ອງໃນ ເງິນຢູ່ເຮັດຫ້ອງນ້ຳມີ ຊິບອກຜ້າຫົ່ມຍັງມີນະ ບ່າວຕຽງທອງ ເບິ່ງນະ ຈະກວດເບິ່ງໂລດ. ເບິ່ງ ຂ້ອຍກວດຊັບສິນກ່ອນຫັ້ນນະ. ກວດ ເຊີນກວດຕາມສະບາຍ ບ່າວຕຽງທອງ. ດຽວມາກວດຊັບສິນກ່ອນ ຕຽງຄຳ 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 ເອີຍ ເອີຍ ເອົາໆໆ ພີ່ນ້ອງເອີຍ ດຽວໃຫ້ພີ່ໃຫ້ນ້ອງເບິ່ງພິຈາລະນາເອົານຳກັນເນາະ FC ບ່າວຕຽງກໍໄດ້ ໄປຫາຟືນ. ໂອ້ຍ ຄືບໍ່ໃຫ້ຜົວໄປແມ່? ແພງເນາະ ແພງຜົວແຮງ. ເອີ ສະອອນ ສະອອນ ເພິ່ນແພງຜົວແຮງ ພີ່ນ້ອງເອີຍ ເພິ່ນກໍເລີຍອັນບໍ່ໃຫ້ຜົວເພິ່ນໄປຫາຟືນ ກະເພິ່ນກໍໄປເອງ. ເອົ້າ ຫຼັງຈາກທີ່ພວກເຮົາອອກມາຈາກເຮືອນແມ່ເຖົ້າໂນເນາະ ກະໜ້າສົງສານເພິ່ນຄືກັນພີ່ນ້ອງ. ກະຢູ່ກັນຕັ້ງແຕ່ ຄັນຊິວ່າແລ້ວກະລູກສາວເພິ່ນຜູ້ເສື້ອແດງຂາວຫັ້ນແຫຼະ ກະຜົວກະມີ ແຕ່ບໍ່ໄດ້ຢູ່ນຳກັນ. ທາງນັ້ນກະໄປຢູ່ນຳແມ່ຂອງເພິ່ນ ເພິ່ນກະເອົາລູກຊາຍສອງຄົນ ແລ້ວກະມາຢູ່ນຳແມ່ຢູ່ພີ້ ຈັກຊິເຮັດແນວໃດ ກະເບິ່ງແຍງດູແລທາງພີ້ຄືກັນເນາະ. ບັດຍາມຄິດຮອດແລ້ວຈັ່ງໄປຫາດຽວແມ່ນບໍ່? ເອີ ສ່ວນຫຼາຍເພິ່ນມາຫາເຮົາ ຫຼືເຮົາໄປຫາເພິ່ນ? ເອົ້າ ທັງເພິ່ນທັງເຮົາແຫຼະ ຫຼືວ່າເອົາຢູ່ເຄິ່ງກາງ? ເອົາ ເພິ່ນໄປຫັ້ນ ຫັ້ນໄປພຸ້ນ ເຮືອນນ້ອຍນີ້ແຫຼະ. ເອີ ຈັກບໍ່ໄດ້ຈັກອັນໃດ ເຮືອນນ້ອຍ ສະອອນ. ໄປນ້ອງຂວັນ ບາດນີ້ເຮົາເອົາໄປກັນເດີ ໄປກ່ອນ ເອົາ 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 ເອີ ໂອ້ ກໍດີໃຈທີ່ໄດ້ຮູ້ຈັກນ້ອງຂວັນນີ້ແຫຼະ. ຄວາມຫວັງຂອງໝູ່ບ້ານຄືນ້ອງຂວັນນີ້ແຫຼະ. ໃຫ້ເພິ່ນຮຽນຈົບຮຽນເກັ່ງໄປ ໄປຮຽນແພດຮຽນໝໍຊະນ້ອງເອີຍ. ເອົາມາປິ່ນມາປົວຄົນຢູ່ບ້ານຕົວເອງ. ໄປກ່ອນເດີບັດນີ້ເດີ ໄປກ່ອນ ເອົາ ບາຍບາຍກ່ອນ. ເອີ ໂອ້ ສະອອນ ໄປບັດນີ້ ດຽວທ້າຍໆຄລິບແລ້ວພີ່ນ້ອງເອີຍ ດຽວພານ້ອງຂວັນໄປລ້ຽງນ້ຳໜ້ອຍໜຶ່ງກ່ອນ ຈັກໜ້ອຍເນາະ ຈັກໜ້ອຍ. ໂອ້ ລົມແຮງ ລົມພັດເຢັນດີຂະໜາດເລີຍ. ໂອ້ໂຫ ນີ້ສະອອນ ສະອອນຈຸນີ້ ນ້ອງຂວັນ ນ້ອງຂວັນ ລອງກອດເສົານີ້ດູ ໄວ້ ມັນຊິອັນນັ້ນ ອັນ ນ້ອງຈັບກໍໄດ້ ດຽວອ້າຍກອດ ດຽວນ້ອງຈັບອັນໂທລະສັບໃຫ້ອ້າຍ. ດຽວພີ່ນ້ອງເອີຍ ຢາກໃຫ້ເຫັນວ່າເສົາເຮືອນເພິ່ນໃຫຍ່ສ່ຳໃດ. ນີ້ ເບິ່ງເດີ ເສົາເຮືອນເພິ່ນນີ້ ໂພດ ພໍດີກອດໜຶ່ງນີ້. ໄປ ດຽວພານ້ອງຂວັນໄປ ນີ້ໆໆ ໄປ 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 ໄປເບິ່ງຮ້ານ ມາເຊເວັ່ນອີກ ມາໃຫ້ນ້ອງຂຶ້ນເລືອກເອງໄປ ເລືອກເອົານ້ຳຢູ່ນີ້ເດີ. ເອີ ມາ ນີ້ ໂອ້ ດຽວ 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 ຢູ່ນີ້ ໂອ້ຍ ລັກເຄື່ອງກ່ອນ ດຽວລັກເຄື່ອງກ່ອນ. ນີ້ ເບິ່ງນີ້ ທາງນີ້ນີ້ ຕູ້ເຢັນເພິ່ນເປັນຕາປຸຕາປິ ຕາຮັກຕາແພງ. ເອົາອີ່ຫຼ້າ ເອົາ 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 ຈັດໄປ ຈັບເອົານ້ຳມາ. ຫັ້ນເພິ່ນລັອກໄວ້ແລ້ວຕິ ພີ້ ພີ້ໄຂທາງພີ້. ເອີ ແຮງໆແດ່. ເອີ ນີ້ພີ່ນ້ອງ ເພິ່ນຊິເອົາ ເລືອກເອົາໂລດ. ເອົາຕົວໃດກໍເອົາ ໃຫ້ນ້ອງຂວັນເພິ່ນເອົາ ແກ້ເມື່ອຍ ແກ້ເມື່ອຍ. ໂອເຄ ເອົາ ດຽວ ໂອ້ ດຽວຈ່າຍເງິນກ່ອນພີ່ນ້ອງເອີຍ. ນີ້ຄື ນີ້ແຫຼະພີ່ນ້ອງ ຄົນບໍ່ຍອມແພ້ເນາະ ເພິ່ນກະຈະສ້າງຮ້ານ ເຖິງວ່າຈະເປັນຮ້ານນ້ອຍໆ ແຕ່ກະເປັນເສດຖະກິດຄອບຄົວເນາະ ເພື່ອຫາລ້ຽງຄອບຄົວຕົວເອງ. ກະຂໍໃຫ້ເພິ່ນປະສົບຜົນສຳເລັດເນາະ ມີເງິນມີຄຳຫຼາຍໆ ເບິ່ງແຍງລູກຫຼານບ້ານເມືອງ. ເບິ່ງເຮືອນຫຼັງນີ້ກະບໍ່ແມ່ນທຳມະດາ ມີແຕ່ຫຼັງໃໝ່ຫຼັງງາມເບິດເນາະ ພີ່ນ້ອງໄທບ້ານນາເທີດນີ້ ມີແຕ່ຜູ້ຈົບຜູ້ງາມ. ມາ ຈັກພັນໂຕນີ້ຫະອ້າຍ? ຈັກພັນ? ຮະ? 15 ບໍ່? 15 ພັນ. ມາ ດຽວຈ່າຍເງິນກ່ອນໜ້ອຍໜຶ່ງ. ອ່ະ ຖືໃຫ້ອ້າຍແດ່ໜ້ອຍໜຶ່ງ. ເອີ ອ່ະ ບໍ່ຕ້ອງທອນ ບໍ່ຕ້ອງ ບໍ່ຕ້ອງທອນໄປ 500 ຄືແນວກູຄິດຢູ່. ບໍ່ຕ້ອງທອນ. ໂອ້ຍ ຊື້ເລກຕົວນີ້ຊະບໍ່ເນາະ. ບໍ່ຕ້ອງທອນຢາ. ບໍ່ຕ້ອງທອນເດີ ເບິ່ງດູ. ຂໍສຳພາດໜ່ອຍນະ. ເຮີ້ຍ ບໍ່ແມ່ນໝໍນີ້ບໍ່ ອັນຊຸດກ່ອນຫະ? ອັນນີ້ໝໍໃໝ່ຫວາ? ບໍ່ ລູກເຮົາມື້ນັ້ນນະ. ລູກ ຮະ? ລູກຂ້ອຍມື້ນັ້ນນະ. ບໍ່ ອັນ ຢູ່ເຈນັ້ນນະ. ອັນນີ້ຫຼານເຈົ້າ? ຢູ່ໃສເຮືອນອັນນີ້? ຢູ່ທາງເທິງ. ເອີ ທາງເທິງພຸ້ນ. ຈັກພັນອັນນີ້? ເອື້ອຍນີ້ ລູກເອື້ອຍລາວນີ້. 2000 ຈ່າຍແລ້ວບໍ່ນີ້? ເອົາ ໄລ່ຕົວນີ້ແດ່ເດີ. ເອົາໃຫ້ເດີ ອັນນີ້ເດີ. ຂອບໃຈລູກ. ຈ່າຍແລ້ວບໍ່ເງິນຫະ? ນົບນະອ້າຍ. ຈ່າຍລະ. ຊິມາ ເອົາກຸກຊິມາ. ຈ່າຍແລ້ວ ແລ້ວຈັ່ງສົ່ງຄືນ ຫຼືວ່າໄປເອົາຕື່ມອີກໄປ. ໄປເອົາຕື່ມອີກໄປ ເອົາຕື່ມອີກເດີ. ບອກເຈົ້າຮ້ານເຂົານະອ້າຍ. ເອີ ເອົາ ຕົວນີ້ນີ້ຈ່າຍແລ້ວ ແລ້ວເອົາໄປກິນ ໄປເອົາຕົວໃໝ່ຕື່ມ. ໄອ້ຕຽງຈ່າຍໃຫ້ຕື່ມ ໄປ. ເອົາໃຫ້ ເອົາຂະໜົມໃຫ້ບັກນ້ອຍໆນັ້ນແດ່ຫາ. ເອົາຕື່ມອີກ. ເອີ ຕົວເກົ່າຂອງເພິ່ນຈ່າຍແລ້ວ. ເງິນເທົ່ານີ້ນະ. ເອີ ແມ່ເຖົ້າໄດ້ກິນບໍ່? ກິນບໍ່ຂະໜົມ? ກິນແລ້ວ. ກິນແລ້ວ ໄປເອົາ ໄປເອົາ ໄປ ເອົາເລີຍ. ໃຈດີມື້ນີ້ ຮູ້ສຶກໃຈດີ. ເອົາຕົວນີ້ ໂອ້ຍ ມັກແຮງ. ໄປ ຜູ້ໄປເລືອກເອົາຢູ່ ໄປ ໄປໃຫ້ແມ່ເຖົ້າແດ່ພີ່ນ້ອງ ໃຫ້ແມ່ເຖົ້າ. ດຽວໃຫ້ແມ່ເຖົ້າແດ່ ໃຫ້ແມ່ເຖົ້າແດ່. ໄປຊື້ຫຍັງເຈົ້າ? ຊື້ຢາ. ຊື້ຫຍັງ? ໃຫ້ແມ່ເຖົ້າ. ເອົານົມໃຫ້ແມ່ເຖົ້າ. ຮະ? ເຖົ້າໝໍເດ້. ເອີ ມາເປົ່າກິນ. ເອົາແມ່ເຖົ້າ ເອົາຂະໜົມຕົວນີ້ເນາະ ມາລຸ້ນ ດຽວແມ່ເຖົ້າຊິເອົາຂະໜົມມາ. ປີ້ງເຂົ້າໃຫ້ຫຼາຍລູກ. ເອົາຕົວນັ້ນແມ່ເຖົ້າໃສ່ນັ້ນ. ເອົາຕົວໃດ? ເອີ ຈັກພັນຕົວນີ້? 2000. ໂອ້ຍ ເອົາ ເອີ ມີຫຼານຢູ່ບໍ່? ມີຫຼານຢູ່ບໍ່? ຫຼານຫຼາຍ ຫຼານ ນີ້ເດ້ຫຼານ. ໂອ້ ອັນນີ້ກໍຫຼານ. ເອົາ ຜູ້ນັ້ນເດ້ ຫຼານໃຜຜູ້ນະ? ເອົາ ເອົາອີກອັນໜຶ່ງເດີ. ຂອບໃຈເດີ. ເງິນ ເອົາ ຂອບໃຈ ຂອບໃຈ ໂຊກໝານເດີ. ເອົາບໍ່? ເອົາແລ້ວ ໃຫ້ກໍໄດ້. ກະດຽວຜູ້ໃຫຍ່ລະບໍ່ກິນແລ້ວ. ເອົາ ເອົາ ຂອບໃຈ. ໂອ້ ໃຈດີ. ເອົາເດີ. ເອົາ ເອົາ ຢູ່ດີມີແຮງ. ໂອ້ໂຫ ເລກເດີ. ເຈົ້າ ເຈົ້າ. ໄປໃສ? ຮະ? ໄປນາຫວາ? ຢູ່ໃສນາເຈົ້າ? ຂີ່ລົດຫຼິ້ນຊື່ໆ ບໍ່ແມ່ນມາຈອບເບິ່ງຜູ້ບ່າວຫວາ? ໂອ້ ບັນຍາກາດດີ. ນ້ອງຊື່ຫຍັງລະ? ຮະ? ຊິກັບແລ້ວ. ຊື່ຫຍັງ? ອ້າຍຖາມ ບໍ່ແມ່ນວ່າຊິໄປໃສ? ນ້ຳຂີງ. ຢູ່ໃສບ້ານເຈົ້າ? ບ້ານບົກນີ້. ເຄີຍເຫັນອ້າຍບໍ່? ຮະ? ບໍ່ເຄີຍເຫັນ. ດຽວປົດໝວກກັນເນາະ. ອັນນີ້ເຄີຍເຫັນບໍ່? ບໍ່ເຄີຍຫວາ? ຮູ້ຈັກອັນນ່າ ຊ່ອງຕຽງຄຳບໍ່? ຕຽງຄຳນາກາຍ. ເຄີຍເຫັນຜ່ານໆບໍ່? ເອົ້າ ບັດນີ້ເຄີຍ ບັດນີ້ ເອົ້າ. ເຄີຍເຫັນເພຈຢູ່. ເອົ້າ ເຄີຍເຫັນເພຈ. ອ້າຍມາຊ່ອຍອັນ ອີ່ຫຍັງ ແມ່ເຖົ້າ ແມ່ເຖົ້າຫຍັງເນາະ? ຢູ່ນີ້ນະ ຢູ່ອັນທາງເຂົ້າໂຮງຮຽນຫັ້ນນະ. ອັນມີຊອຍທາງເຂົ້າໂຮງຮຽນ ເພິ່ນເອີ້ນແມ່ເຖົ້າຫຍັງເກາະ? ແມ່ເຖົ້າຫຍັງຫວາ? ລາວຢູ່ຄົນດຽວ ເບື້ອງຊ້າຍມື ໂຮງຮຽນບ້ານບົກຫັ້ນນະ. ຮະ? ແມ່ເຖົ້າແง้ມ ໜ້າຈະແມ່ນຕິບໍ? ລາວມີສອງຊື່ນະ ຈັກແມ່ເຖົ້າອີ່ຫຍັງແດ່. ສົມມຸດວ່າທາງໂຮງຮຽນປະຖົມເນາະ ນ້ອງຮູ້ຢູ່ເນາະ ທາງຊອຍເຂົ້າໄປແລ້ວ ເຮືອນລາວຢູ່ຟາກທົ່ງນາເບື້ອງຊ້າຍມື. ນັ້ນແຫຼະ ອ້າຍກໍໄປ ບໍ່ຮູ້ຊື່ລາວ. ຍັງຮຽນຢູ່ບໍ່ນີ້? ນ້ຳຂີງ. ເປັນຕາເຜັດແທ້ ເຜັດບໍ່? ບໍ່ເຜັດເນາະ. ໂອເຄ ໂອເຄ ເອົາ ດຽວຢອກນ້ອງສ່ຳນີ້ກ່ອນ ນ້ອງນ້ຳຂີງ. ຢູ່ບ້ານນີ້ ເຮັດໃດອ້າຍຊິຮູ້ບ່ອນໄປຖາມຫາເຈົ້າ? ຮະ? ຢູ່ຄົນລະອັນ ພາກທາງກັບໂຮງຮຽນ. ພາກທາງກັບໂຮງຮຽນ ທາງເຂົ້າເຮືອນ. ອໍ ຢູ່ແຖວຫັ້ນ ນ້ຳຂີງ. ຍັງຮຽນຢູ່ບໍ່ລະ? ຫ້ອງ ມ.ຫຍັງ? ໂອ້ ຊິຈົບແລ້ວ ມ.7 ປີນີ້. ໂດຍ ສະແດງວ່າເສັງຮອບນີ້ແລ້ວກະໄປຕໍ່ແລ້ວໄດ໋ນີ້ເນາະ. ໂດຍ ໄປຮຽນຕໍ່. ມີແຜນບໍ່? ບໍ່ມີແຜນໃນໃຈ ຍັງບໍ່ຮູ້ ຍັງບໍ່ຮູ້ອະນາຄົດ. ເອົາ ໂອເຄ ດຽວທຳຄວາມຮູ້ຈັກກັບນ້ອງສ່ຳນີ້ກ່ອນເດີ. ດຽວຖ້າອ້າຍມາ ອ້າຍຖາມຫາໄດ້ຢູ່ເນາະ. ໄດ້ຢູ່ ຫຼາຍຄົນລະ ໄດ້ຢູ່ ແຕ່ສຸດທ້າຍແລ້ວກໍບໍ່ໄດ້. ໄດ້ຢູ່ ໄດ້ຢູ່ ໄດ້ ໄດ້ ໄດ້. ໂອເຄ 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 ດຽວໄປກ່ອນ. ໂອເຄ ໄປກ່ອນເດີ ນ້ອງນ້ຳຂີງ ເຈົ້າ. ຕາເວັນແຍງຕາ ເວລາ 6 ໂມງແລງ ວັວຄວາຍກຳລັງເຂົ້າແລ່ງ ແກວ່ງຫາງໄລ່ຍຸງໃນຄອກ. ສ່ວນຕົວຂອງເຮົາມາຮັບຈ້າງເຂົາຢູ່ເມືອງບາງກອກ ມານອນໄລ່ຍຸງໃນຕຣອກ ຂາຍແຮງສູ້ແບບວັນຕໍ່ວັນ. ປານນີ້ບ້ານເຮົາ ກິນເຂົ້າແລງຮ່ວມພາມ່ວນໃຈ ຈ້ຳປົ່ນປາເຂັງແມ່ໄຂ່ ລວກຍອດຜັກໃສ່ຂ້າງບ້ານ. ມາເດີກິນເຂົ້າ ສຽງຍາຍເຖົ້າເອີ້ນເອົາລູກຫຼານ ແຕ່ເຮົາຫຼາຍປີທີ່ຜ່ານ ວິ່ງໄລ່ຄວາມຝັນຕໍ່ໄປ. ພໍ່ແມ່ທີ່ລໍ ຂ້າວກິນບໍ່ພໍມົມແລງ ຈຶ່ງເຮ່ເຂົ້າມາຂາຍແຮງ ເວົ້າມານ້ຳຕາຊິໄຫຼ. ໜີ້ ທ.ກ.ສ. ກະແຮ່ງຈັນຈໍ ເພິ່ນທ່ຽວມາ. ຂົວນ້ຳກະທາງພີ່ນ້ອງ ເຊິ່ງນ້ຳກະທາງນີ້ກະຕົກໃສ່ນ້ຳຍົມເນາະ ນ້ຳກະທາງ. ຂັບລົດມືດຽວ ລະວັງສຸດເລີຍພີ່ນ້ອງ. ໂອ້ໂຫ ນ້ຳກະທາງກະເປັນສາຍນ້ຳໜຶ່ງທີ່ໄຫຼມາຈາກພູເຂົາ ເຊິ່ງໄຫຼມາຈາກພູອາກເນາະ ນ້ຳກະທາງຈະຕົກໃສ່ນ້ຳ ນ້ຳຍົມ ແລ້ວນ້ຳຍົມຈະຕົກໃສ່ນ້ຳເຊບັ້ງໄຟ. ນ້ຳເຊບັ້ງໄຟກະເປັນສາຂາໜຶ່ງຂອງແມ່ນ້ຳຂອງ. ເຊິ່ງສາຍນ້ຳຍົມນີ້ກະເປັນສາຍນ້ຳຫຼັກເລີຍແຫຼະ ຢູ່ເມືອງຍົມມະລາດ ໂດຍສະເພາະແມ່ນບ້ານຍົມມະລາດເໜືອເນາະ. ວ່າຈະເຂົ້າແວະເບິ່ງຕະຫຼາດໜ້ອຍໜຶ່ງພີ່ນ້ອງ. ອັນນີ້ຄືຕະຫຼາດຍົມມະລາດ ຕະຫຼາດຍົມມະລາດ. ຍາມໄຮ່ຍາມນາກະຊິປະມານນີ້ແຫຼະ. ໂອ້ ເພິ່ນເປີດຮ້ານພຸ້ນລະ ແຕ່ກ່ອນອັດ ດຽວນີ້ເປີດພຸ້ນແລ້ວ. ໂອ້ ເຕັມໝົດເລີຍ ແຕ່ກ່ອນພື້ນທີ່ວ່າງ ແຕ່ດຽວນີ້ເຕັມເບິດ. ດຽວຈະເຂົ້າແວະເລາະເບິ່ງຕະຫຼາດຍົມມະລາດຈັກໜ້ອຍໜຶ່ງພີ່ນ້ອງ ຢາກຮູ້ວ່າເພິ່ນມີອີ່ຫຍັງກິນເດ້. ມາເລາະເບິ່ງຕະຫຼາດໜ້ອຍໜຶ່ງ ຕະຫຼາດຍົມມະລາດ. ໂອ້ ແມ່ນໜໍ່ສານເນາະ. ເທົ່າໃດ ຂາຍເທົ່າໃດນີ້? 20 ພັນ. ເບິ່ງ ຊື້ຊ່ອຍເບິ່ງ. ໂອ້ ຈານໜຶ່ງແມ່ນບໍ່? ຊິໄດ້ເອົາເລີຍໄດ໋ນີ້ເນາະ ແມ່ນບໍ່? ເອົາເບິດຈານເລີຍແມ່ນບໍ່? ໃສ່ FC ຈານອັນດຽວຫັ້ນ. ແມ່ນ ເອົາ ຊິກິນຫຍັງຫຼາຍ? ກິນນ້ອຍໆ ກິນນ້ອຍໆ ແຕ່ອີ່ມ. ເຈົ້າ ກິນນ້ອຍໆ ມັນພໍໃຈນະ. ເບິ່ງ ມີເງິນຢູ່ບໍ່? ໂອ້ ເວົ້າຄືລະ. ແທ້ກໍ ເງິນຄຳຊຸມື້ນີ້ຈັກມັນຫາຍໄປໃສເບິດ. ແມ່ນຄວາມ ກໍຢາກຖາມຢູ່ເດ້ ແບບລັກສະນະວ່າເງິນແສນໜຶ່ງແລ້ວມັນໄປໃສ? ມັນໄປໃສໝົດເນາະ ແປັບດຽວໝົດແລ້ວ. ມາ ດຽວເລາະຊື້ ເງິນບໍ່ມີເຈົ້າເນາະ ບໍ່ແມ່ນ ແຕ່ເງິນເຮົາຄົນດຽວ ບໍ່ແມ່ນຮູບເຮົາວ່າຊັ້ນຊະ. ຂອບໃຈ ຂອບໃຈ ດຽວເລາະເບິ່ງ ເຈົ້າ ເຈົ້າ ດຽວເລາະເບິ່ງ. ທາງນີ້ມີພີ່ສັງແດ່ນີ້. ໂອ້ຍ ດຽວມັນໄປແກງໃສ່ອັນນີ້ໄດ໋ບາດນີ້. ດຽວເລາະເບິ່ງກັນເນາະ ໜ້ອຍໜຶ່ງເນາະ. ໂອ້ ທາງພຸ້ນພັດຊິບໍ່ມີແລ້ວໄດ໋ນີ້ພີ່ນ້ອງເອີຍ ເບິດລະ ເບິດແລ້ວ ທາງນັ້ນເບິດແລ້ວ ເບິດທາງນັ້ນເບິດແລ້ວພີ່ນ້ອງ. ດຽວເລາະມາເບິ່ງທາງນີ້ຈັກໜ້ອຍໜຶ່ງ. ຕະຫຼາດຍົມມະລາດນີ້ຄືຂາຍ ເພິ່ນຂາຍກາງຄືນບໍ? ຂາຍກາງເວັນ ຂາຍກາງເວັນເນາະ. ຕອນເຊົ້າກໍຂາຍ ເຊົ້າຂາຍ ຕອນແລງກໍຂາຍ. ເຈົ້າ. ອໍ ເບິ່ງ ມັນບໍ່ມີເຄື່ອງ ໝົດເຄື່ອງ ບໍ່ມີເຄື່ອງມີ ໄປວັບ ໄປວັບ ເອົາໄປເລີຍ ເອົາສວນທາງໄປເລີຍ ສວນທາງ. ເຈົ້າບໍ່ຢາກສວນທາງກັບອ້າຍບໍ? ໄດ້ຍ່າງສວນທາງກັບອ້າຍນີ້ ດີໄດ໋ນີ້. ມາກົດໃຈຊ່ວຍ. ແມ່ນເຫັດເຜາະອັນນີ້. ເຫັດເຜາະ. ໜ່ວຍເທົ່າໃດເຫັດເຜາະນີ້? ຈານເທົ່າໃດ? ຈານ 50. ມີແຕ່ 30 ພັນນີ້ ເຮັດອັນໃດບາດນີ້ ໄດ້ຫຍັງແດ່ນີ້? 30 ພັນ ໄຂ່ມົດແດງ ໄຂ່ມົດແດງນະ. ໂດ ໄດ້ໄຂ່ມົດແດງ. ປາຄໍ່ກໍໄດ້ ມານາວຊອຍ. ໃສ? ອັນນີ້ບໍ? ໂຕເທົ່າໃດປາຄໍ່ນີ້? ໂລ 80. ຂ້ອຍຖາມເປັນໂຕ. ໂລ 80. ໂອ້ ໂຕລະ 80. ບໍ່ ເປັນໂລ ໂລ 80. ຈັກໂລໂຕ ກິນຈັກຂີດ. ວ່າເອົາໄປເຮັດຫຍັງກິນເນາະ ໄຂ່ມົດນີ້ເນາະ? ຕົ້ມໃສ່ປາຄໍ່ນະ. ຕົ້ມໃສ່ປາຄໍ່ສຸດຍອດເລີຍ. ໂອ້ຍ ຄັນສຸດຍອດນີ້ຕ້ອງເອົາແມ່ມະຂາມອ່ອນພຸ້ນແຫຼະມາໃສ່. ໂອເຄ ໂອເຄ ເອົາເບິ່ງ ອັນນີ້ເດ? ໜໍ່ຂ່າ. ໜໍ່ຂ່າເທົ່າໃດ ໜໍ່ຂ່ານີ້? ເອົາ ຊອຍໂຕນີ້ຊະ ເອົາ. ໂອ້ຍ ເນາະ ເອົາ ຊອຍກັນ ຫັ້ນເດ ຍັງ 10 ພັນບາດນີ້ ຍັງ 10 ພັນບາດນີ້. ພີ່ນ້ອງກໍຢາກມີເງິນຈັກລ້ານໜຶ່ງນີ້ ໄດ້ມາເລາະຕະຫຼາດ ຊິຊື້ຊອຍເບິດທຸກຄົນ. ອັນນີ້ເທົ່າໃດ ອັນນີ້ ອັນຊຸບອັນນີ້? ອັນຊຸບນີ້ບໍ? 10 ພັນກີບ. 10 ພັນ 10 ພັນ. ໂດຍ ເອົາມືຊຸບ ເນາະ. ດຽວເດີ ເລາະເບິ່ງອີກກ່ອນໜ້ອຍໜຶ່ງ. ຂຽດນີ້ໂຕເທົ່າໃດ? 15 ພັນ. ໂຕ 15 ພັນ ເບິດຫັ້ນເນາະ. ປາດຸກນານີ້ເທົ່າໃດ? ໂລລະແສນ. ປາດໂທ້ ເບິດນີ້ເລີຍຫໍແສນໜຶ່ງມື້ນີ້. ຄັນຕິດເບິດນີ້ນີ້ກະ ເອົາໜໍ່ໄມ້ຊ່ອຍຊະ. ຂ້ອຍບໍ່ກິນສັດຊ່ວງນີ້. ຈຳສິນເນາະ. ຂ້ອຍຈຳສິນກ່ອນເດີມື້ນີ້ເດີ ມື້ໜ້າກ່ອນຈັ່ງມາ. ເອົາ ມື້ນີ້ກໍຊື້ມາປ່ອຍແລ້ວ. ໂອ້ ຈຳສິນຕ້ອງປ່ອຍ. ຍັງບໍ່ທັນໄດ້ເຮັດບຸນບັດນີ້. ເອົາໄປຊຸບນີ້ກ່ອນ ກິນອາຫານເຈກ່ອນເດີ. ຂໍອະນຸຍາດກິນອາຫານເຈກ່ອນ ກັບເບິດສູ່ຄູ່ສູ່ຄົນ. ໂອ້ຍ ສາໃຈກໍຢາກຊື້ຊ່ອຍເບິດສູ່ຄົນພຸ້ນແຫຼະພີ່ນ້ອງເອີຍ ຈັກຊິເຮັດແນວໃດເນາະ. ໂອ້ ມັນຄ່ຳແລ້ວແມ່ນບໍ່ນີ້ຫະ? ອໍ ມື້ອື່ນໄປໝົດເລີຍແຫຼະເນາະ. ກົບຂຽດເນາະ ກົບຂຽດຊ່ວງນີ້ກໍຊິຫຼາຍໜ້ອຍໜຶ່ງ. ເອົາ ດຽວບ່າວຕຽງຊື້ອັນນີ້ເລັກນ້ອຍກ່ອນພີ່ນ້ອງ ແລ້ວກໍເຫາະ ສະແດງວ່າຄົນເມືອເບິດແລ້ວເນາະ. ໂອ້ຍ ຍັງແຕ່ນາງຟ້າກັບເທວະດາຢູ່ນີ້. ພະອິນພະພົມ ມີແຕ່ຄົນງາມ. ນາງຟ້າກັບເທວະດາລອບຄ່ຳ. ໂອ້ ເອົາ ຈັ່ງໃດກໍດຽວກັບກ່ອນພີ່ນ້ອງເອີຍ. ບາດນີ້ໄດ້ອາຫານເຈ ໂອ້ຍ ໄດ້ແຕ່ບຸ້ນແຕ່ສາດ ໄດ້ແຕ່ໜໍ່ອີ່ຫຍັງບໍ່ຮູ້ເລີຍ. ໂອ້ ຊື້ຫຍັງຜູ້ສາວ? ເອີຍ ບໍ່ປາກນຳເລີຍ. ຜູ້ສາວນ້ອຍກໍບໍ່ຕອບເຮົາເລີຍ. ໂອ້ຍ ເອົ້າ ບັດນີ້ເຮົາເມືອ ບັດນີ້ພີ່ນ້ອງ ກັບກ່ອນ ກັບກ່ອນ. ນີ້ຄືຕະຫຼາດຍົມມະລາດເນາະ ເພິ່ນກໍຊິເປີດທຸກໆມື້. ປົກກະຕິນີ້ກໍບໍ່ຮູ້ວ່າຕະຫຼາດນີ້ເພິ່ນຂາຍຕອນເຊົ້າບໍ່ຕອນແລງສ່ວນໃຫຍ່ເນາະ. ຈັ່ງໃດກໍລອງມາເລາະເບິ່ງພີ່ນ້ອງ ຍັງມີຂອງຢູ່ຂອງກິນຫຼາຍ. ແຕ່ແຖບນີ້ນີ້ເພິ່ນກໍຊິຂາຍເຄື່ອງປ່າຂອງດົງ ຫຼືວ່າເຄື່ອງທີ່ຫາໄດ້ຈາກທຳມະຊາດ ເພິ່ນກໍຈະມາວາງຂາຍຢູ່ນີ້ເນາະ. ໜ້າຈະມາຕາເວັນແດ່ໜ້ອຍໜຶ່ງ ບໍ່ຊັ້ນກໍຕອນເຊົ້າໆປະມານນີ້. ເອົ້າ ດຽວເຮົາອອກເດີນທາງເລີຍເນາະພີ່ນ້ອງເນາະ ອອກເດີນທາງ.